ະບາຍດີ, ນ້ອງຊື່ທ້າວ ອົມຈັນ ແກ້ວໂພທອງ ເປັນນັກສຶກສາການແພດປີທີ 1. ມື້ນີ້ຈະມາສາທິດການສົ່ງສານນ້ຳ. ຄົນເຈັບມີຊື່ວ່າທ້າວ ໂອສີ ອາຍຸ 20 ປີ ຢູ່ບ້ານສຸຂຸມາ ເມືອງສຸຂຸມາ, ຫ້ອງເບີ 3 ຕຽງເບີ 2. ຄົນເຈັບມີອາການອິດເມື່ອຍ, ທ່ານໝໍໄດ້ສັ່ງໃຫ້ມາໃສ່ NSS. ໂດຍ ສະບາຍດີ, ຄົນເຈັບຊື່ທ້າວ ໂອສີ ແມ່ນບໍ່? ໂດຍ ສະບາຍດີ, ແມ່ນແລ້ວ. ອາຍຸ 20 ປີ ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ ແມ່ນບໍ່? ໂດຍ ແມ່ນແລ້ວ. ໂດຍ ຂໍ້ມູນຕົງກັບເອກະສານ. ເຮົາຈະມາກຽມອຸປະກອນ. ຖົງມືທີ່ເຮົາໃສ່ເປັນຖົງມືສະອາດ. ສຳລີແຫ້ງ ສອງ, ສຳລີປຽກ ສອງ, ກ່ອນເຮົາຈະໄຂກາເຕເຕີ ເຮົາຈະເບິ່ງວັນໝົດອາຍຸຂອງກາເຕເຕີ. ກ່ອນເຮົາຈະໄຂຊຸດສານນ້ຳ ເຮົາຈະເບິ່ງວັນໝົດອາຍຸວ່າຍັງໃຊ້ໄດ້ບໍ່. ເຊັດດ້ວຍສຳລີປຽກ. ເຮົາຈະມາໄລ່ອາກາດອອກ. ຈີກສະກອດ. ຫຼັງຈາກກຽມອຸປະກອນແລ້ວ ເຮົາຈະຍົກອຸປະກອນມາຫາຄົນເຈັບ. ຈັດສະພາບແວດລ້ອມ. ການຫ້ອຍ NSS ຈະສູງກວ່າຫົວໃຈ. ກ່ອນເຮົາຈະແທງບໍລິເວນເສັ້ນເລືອດຂອງຄົນເຈັບ, ເຮົາຈະໃຊ້ສຳລີປຽກທຳຄວາມສະອາດກ່ອນ. ເຊັດຈົນກວ່າໝັ້ນໃຈວ່າຈະສະອາດ. ເ ສັ້ນທີ່ເຮົາຈະແທງຈະເປັນເສັ້ນທີ່ບໍ່ຄົດບໍ່ງໍ ເປັນເສັ້ນຊື່. ເຮົາຈະແທງໃນມຸມ 45 ອົງສາ. ຫຼັງຈາກໃສ່ສາຍໜັງຄົນເຈັບແລ້ວ ເຮົາຈະມາເກັບມ້ຽນອຸປະກອນ. ເກັບອຸປະກອນແລ້ວ ເຮົາຈະຖອດຖົງມື. ແລ້ວເຮົາຈົດບັນທຶກຂໍ້ມູນຂອງຄົນເຈັບວ່າເຮົາໄດ້ໃສ່ນ້ຳຢາເອັນແອດແດດໃຫ້ຄົນເຈັບແລ້ວ ແລ້ວກະຕິດໃບເອຕິເກັດໃສ່ນ້ຳວ່າຈະໝົດຈັກຊົ່ວໂມງ ແລ້ວກະແນະນຳໃຫ້ຄົນເຈັບບໍ່ໃຫ້ພັບແຂນ ຫຼືວ່າບໍ່ໃຫ້ຖົງນ້ຳຢູ່ຕ່ຳກວ່າຫົວໃຈເນາະ ໂດຍ ບໍ່ໃຫ້ທົບແຂນ ບໍ່ໃຫ້ແກະ ຫຼືວ່າສຳຜັດບໍລິເວນທີ່ມີບ່ອນເຮົາແທງເຂັມເນາະ ໂດຍ ແລ້ວກໍເຮົາກໍຈົດບັນທຶກຂໍ້ມູນວ່າເຮົາໄດ້ໃສ່ນ້ຳໃຫ້ຄົນເຈັບແລ້ວ.